ແຊບ ແຊບ. ສະບາຍດີພີ່ນ້ອງ ມື້ນີ້ເປັນຢາກຮ້າຍ ຈັກເປັນບ້າອີ່ສັງມື້ນີ້ ບ້າ. ມາຖ້າແຕ່ງກິນກັບຍາຍເຖົ້າຄົນສວຍ ຖ້າເພິ່ນຊ່ວຍເຂົ້າແລ້ວນະ. ບັນຍາກາດດີ ຝົນຕົກ. ຊ່ວຍແມ່ເຂົ້າຫະ ຊ່ວຍເຂົ້າແມ່. ເປື້ອນບໍ່ເປື້ອນກະໂປງໃສ່ເນາະ. ເອົາ ຫຼັງຈາກເພິ່ນຊາຍເຂົ້າແລ້ວກະຊິເຮັດກິນແລ້ວບັດນີ້ເນາະ ຂີ້ຂົ້ວເຮົາກະໄດ້. ມາເບິ່ງອາຫານເນາະ ເມນູມື້ນີ້ ຈານສີພາເບິ່ງ. ເມນູນີ້ຊິແກງ ວ່າຊິແກງໝູ ສ່ວນປະສົມກະມີໝູ ມີໝາກອີ່ສັງລະ ໝາກແຂ້ງ ຜັກ ສຳລັບອ່ອມເນາະ ມີດອກແຄ ມີທຸກຢ່າງ ໝາກເຜັດ ໝາກເຜັດ ນາງຕູ ສິງໄຄ. ຖືວ່າເຂົ້າຄົວ ປົກກະຕິກະແມ່ນ ແມ່ບ້ານເພິ່ນຫັ້ນແຫຼະເຂົ້າ ແຕ່ມື້ນີ້ໄດ້ຮັບຖ່າຍທອດຄຳສັ່ງຈາກເພິ່ນ ກະເລີຍພໍ່ບ້ານເຂົ້າຄົວເອງ. ຈະຊິເປັນແກງ ຈະຊິເປັນອ່ອມເນາະພີ່ນ້ອງ. ເຂົ້າເບືອກະຂົ້ວໃຫ້ມັນຫອມໆກ່ອນ ຂົ້ວສົດໆເລີຍ. ຂົ້ວເຂົ້າເບືອເຫຼືອງ ຈະຊິເປັນເຂົ້າຂົ້ວກະບໍ່ຈັກ. ມາລົງມືເຮັດບາດນີ້ ເອົາໝູໃສ່ກ່ອນ. ນີ້ກະເອົາໝູໃສ່ອີກ ມັນເປັນບ້າ. ແລ້ວກະເຂົ້າເບືອ ຂົ້ວເຂົ້າເບືອໃສ່ຫຼາຍໂພດບໍ່ຈັກ. ເຮັດຫຍັງກິນແດ່ພໍ່ ທອດໄຂ່ບໍ່ໄຂ່? ຍັງໆ ຈະເອົາເຂົ້າທອດໃຫ້. ພໍ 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 ພໍ. ຜົງນົວ ປາແດກໃສ່ມັນ ມາເບິ່ງເຈົ້າ. ນີ້ກິນຂຸຍມາກ. ແຊບຢູ່ບໍ່ປາແດກ? ແຊບບໍ່ແຊບ? ວ້າວ ປາແດກ ຈັບຂຶ້ນນະ ຈັບຂຶ້ນນະ. ຮະ? ບໍ່ ຈັບນີ້ ນີ້ໆໆ ຕ້ອງຊ້ອນນີ້ ຕ້ອງຊ້ອນນີ້. ເອີ ມາ ສອງ ສາມ. ໂອ້ຍ ໄປກັນ ເອົາມາຂ້າງບາດນີ້ ໝາກພິກ ແຕ່ວ່າປົກກະຕິກະຕຳໝາກພິກໃສ່ເນາະ ແຕ່ວ່າເຮົາບໍ່ໃສ່ ເພື່ອແມ່ເຖົ້າໃສ່ໝາກພິກແລ້ວວ່າ ແມ່ເຖົ້າກິນເຜັດບໍ່ໄດ້. ໂຄເລ ໂຄເລ ຂົ້ວ ຈົນມັນຫອມ. ຊິແຊບຢູ່ບໍ່ເດເນາະ. ໂທຖາມທຸກຂັ້ນຕອນໄດ໋ນີ້ ບໍ່ໄດ້ອັດວິດີໂອໄວ້ຫຍັງ ເຂົາເຈົ້າຫາຍ ຖາມທຸກຂັ້ນຕອນ ຊິໄດ້ເຄີຍເຮັດກິນເນາະ. ນີ້ ວ້າ ຫອມມາແລ້ວ ຊິເອົາບັກເຂືອບັກແຂ້ງລົງໃສ່ກ່ອນເນາະ ເພື່ອໃຫ້ມັນສຸກ ແລ້ວຈັ່ງເອົານ້ຳໃສ່ໄປ. ໃສ່ເຂົ້າໄປ ຫອມແລ້ວ ຫອມແລ້ວ. ນ້ຳໃສ່ບາດນີ້. ຂັ້ນຕອນສຸດທ້າຍ ໃສ່ຜັກ. ເອົາຝາມາອັດກ່ອນ ລືມ. ໂຄເລ ຜັກ ແລ້ວກະຄົນ. ກັບປິດຝາ ປະມານ 5 ນາທີ ຜັກຍຸບໃສ່ຜັກອີ່ຕູ່ ຖືວ່າສຳເລັດ. ຕອນສຸດທ້າຍ ອ້າວ ຫອມລະ ຜັກນາງຕູ່ ໃສ່ແລ້ວກະປິດຝາ ພ້ອມເສີບ. ລືມຊິມ ຊິມກ່ອນ. ແຊບ ແຊບ.